ເຈີດີມາແທ້ເນາະ ຫຼັງຈາກທີ່ວ່າມີເຮືອນທີ່ຕັ້ງຢູ່ໃກ້ເຂດພູເຂົາຄວາຍ ຫຼືວ່າອຸທິຍານແຫ່ງຊາດພູເຂົາຄວາຍແຫ່ງນີ້ ກໍໄດ້ຍິນຟັງເລື່ອງລາວ ເລື່ອງຂົນຫົວລຸກ ຫຼືເລື່ອງທີ່ວ່າຊາວບ້ານເຂົ້າໄປປ່າແລ້ວພົບພໍ້ເສືອສະໝິງ ສິ່ງลี้ລັບນີ້ ອັນນີ້ແມ່ນຂອງຈິງເດີ ເຈີແທ້ເລີຍນະ ປັດຈຸບັນນີ້ກໍຍັງເຈີຄືເກົ່າ ລ່າໄປຫຼາຍເທື່ອ ຂະໜາດບໍ່ຄ່ຳ ທ່ານຜູ້ຊົມເນາະ ຍັງບໍ່ຄ່ຳຊ້ຳນະ ກໍຍັງເຈີໄດ້ຍິນ ເວລາເຂົ້າໄປພູເຂົາຄວາຍໄປປ່າຫັ້ນ ກໍຊິໄດ້ຍິນພະບາງບົດເນາະ ເວົ້າຂ້າງໆເຮົາ ແຕ່ເວລາໄປເບິ່ງຕົວຈິງແລ້ວບໍ່ເຫັນ ບໍ່ເຫັນຄົນກໍມີ. ອັນທີສອງເນາະ ກໍບາງເທື່ອຫັ້ນກໍມີສິ່ງลี้ລັບນຳໄປຮອດເຮືອນກໍມີ ເຂົ້າໄປຄວາມຝັນແດ່ ໄປເອີ້ນໄປຫຍັງແດ່ເນາະ ກໍມີທີ່ຄືກັນ. ລະສ່ວນວ່າເຫດການຕ່າງໆເນາະ ເຂົ້າໄປນຳກັນຫຼາຍໆຄົນ ແລ້ວແຕ່ລະຄົນຫັ້ນຫຼົງປ່າ ຫຼືວ່າຫຼົງໄປຄົນລະທິດຄົນລະທາງ ອັນນີ້ກໍເຄີຍເຈີ ເຄີຍພໍ້ ບາງເທື່ອກໍເຈີພະແບບບາງບົດເນາະ ຫຼືວ່າຄົນບາງບົດຍ່າງໃກ້ກັນນີ້ນະ ບັດເຮົາແລ່ນໄປຫາໄປຖາມກໍບໍ່ເຫັນ ຈັກຫາຍໄປຕອນໃດ. ອັນນີ້ກາງເວັນທ່ານຜູ້ຊົມ ກາງຄືນນີ້ບໍ່ຕ້ອງເວົ້າເຖິງເລີຍເນາະ ກາງຄືນນີ້ໂຄດພີກ ໂຄດຫ້ຽນ ເຂົາຮ້ອງວ່າໂຄດลี้ລັບ. ເພາະສະນັ້ນຄືໃຜຢາກຟັງເລື່ອງລາວຂົນຫົວລຸກ ເລື່ອງລາວທີ່ຂ້າພະເຈົ້າ ຫຼື ບັນດາແຂກຮັບເຊີນເຈີດີມາຢູ່ທີ່ພູເຂົາຄວາຍ ກໍຢ່າລືມຕິດຕາມກົດຢູທູບໄວ້ເລີຍ ຊ່ອງດອກຫຍ້າ.